ໃນວັນທີ 26 ກັນຍາ 2025 ນີ້, ຫ້ອງການເມືອງກອງບັນຊາການ ປກສ ແຂວງຫຼວງນ້ຳທາ ໄດ້ຈັດພິທີມອບຮັບໜ້າທີ່ລະຫວ່າງຫົວໜ້າ ແລະ ຮອງຫ້ອງການເມືອງ ປກສ ແຂວງຫຼວງນ້ຳທາ ໂດຍການເຂົ້າຮ່ວມຂອງພັນໂທ ພູນເພັດ ເລົ່າອິນ ຫົວໜ້າຫ້ອງການເມືອງ ປກສ ແຂວງຫຼວງນ້ຳທາ, ມີຄະນະຫ້ອງ, ມີຫົວໜ້າຫ້ອງພະແນກເຂົ້າຮ່ວມ. ພິທີດັ່ງກ່າວ, ພັນໂທ ແສງຈັນ ຈັນທະວົງ ແລະ ພັນໂທ ເພັດສະຫວັນ ໝັ້ນປະດິດ ຮອງຫົວໜ້າຫ້ອງການເມືອງ ປກສ ແຂວງຜູ້ເກົ່າ ໄດ້ຜ່ານບົດສະຫຼຸບຫຍໍ້ໃນການປະຕິບັດໜ້າທີ່ວຽກງານ, ດ້ານດີ, ດ້ານອ່ອນ ແລະ ບາງວຽກງານທີ່ຍັງຄົງຄ້າງ, ແຜນທິດທາງໜ້າທີ່ຈະໄດ້ສືບຕໍ່ແກ້ໄຂ, ໂດຍສະເພາະຂົງເຂດວຽກງານທີ່ຕົນເອງຮັບຜິດຊອບນຳພາຊີ້ນຳ ກໍຄືວຽກງານກວດກາປ້ອງກັນກຳລັງ ແລະ ວຽກງານປະກັນສັງຄົມ. ພ້ອມກັນນັ້ນ, ຄະນະຫ້ອງ, ຄະນະພະແນກໄດ້ພ້ອມກັນມີຄຳເຫັນ, ສຳຫຼວດກວດກາຍົກໃຫ້ເຫັນດ້ານດີຜົນງານ, ດ້ານອ່ອນ ແລະ ຂໍ້ຄົງຄ້າງ, ຊ່ອງສະຫາຍທີ່ຈະໄດ້ປັບປຸງແກ້ໄຂໃນສະເພາະໜ້າ ແລະ ຍາວນານ. ຈາກນັ້ນກໍໄດ້ເຊັນບົດບັນທຶກມອບຮັບລະຫວ່າງພັນໂທ ແສງຈັນ ຈັນທະວົງ ແລະ ພັນໂທ ເພັດສະຫວັນ ໝັ້ນປະດິດ ຮອງຫົວໜ້າຫ້ອງການເມືອງ ປກສ ແຂວງຜູ້ເກົ່າ ແລະ ພັນໂທ ພູນເພັດ ເລົ່າອິນ ຫົວໜ້າຫ້ອງການເມືອງ ປກສ ແຂວງຫຼວງນ້ຳທາ. ຕອນທ້າຍ, ພັນໂທ ພູນເພັດ ເລົ່າອິນ ກໍໄດ້ໂອ້ລົມຕໍ່ກັບສອງສະຫາຍທີ່ໄດ້ຍົກຍ້າຍບ່ອນປະຈຳການ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ສອງສະຫາຍທີ່ຍາດມາໄດ້ໃນໄລຍະຜ່ານມາ, ເຫັນໄດ້ວ່າມີຜົນສຳເລັດຫຼາຍດ້ານ. ສະຫາຍຍັງໄດ້ເນັ້ນໜັກໃຫ້ເອົາໃຈໃສ່ເພີ່ມທະວີວຽກງານທີ່ຕົນຈະໄປຮັບຜິດຊອບໃໝ່ຕາມການຈັດຕັ້ງມອບໝາຍໃຫ້ມີຄວາມສຳເລັດ, ສືບຕໍ່ປັບປຸງແບບແຜນວິທີເຮັດວຽກ, ກົນໄກການປະສານງານລະຫວ່າງການຈັດຕັ້ງຕ່າງໆ ໃຫ້ມີຄວາມສອດຄ່ອງກົມກຽວ ແລະ ຍົກສູງປະສິດທິພາບການເຮັດວຽກງານວິຊາສະເພາະໃຫ້ສູງຂຶ້ນກວ່າເກົ່າ.